ຂົ້ວແມງກີນູນ ກິນກັບແຈ່ວຜັກອີ່ຄູ. ສູມີໃຜມັກກິນຄືຂ້ອຍແດ່? ສ່ວນໂຕຂ້ອຍຖືວ່າເປັນອີກເມນູໜຶ່ງທີ່ຂ້ອຍມັກ ມັກ. ມື້ນີ້ໄປຮັບໝູ່ ຫຼືວ່າຄົນຮູ້ຈັກຢູ່ຕໍ່ເຂດ. ບາດນີ້ເຫັນແມ່ຄ້າເພິ່ນຂາຍຫຼາຍໆ ຖາມເຂົາວ່າຂາຍແນວໃດ ເພິ່ນບອກວ່າຂາຍອັນລະ 100 ຫຼືວ່າໝາຍເຖິງວ່າຖົງລະ 100 ຈັ່ງຊີ້ເນາະ. ເພິ່ນວ່າຄັນເຈົ້າເອົານີ້ກໍແມ່ນວ່າຂ້ອຍຊິຂາຍໃຫ້ ແມ່ນວ່າສາມຖົງນີ້ 250. ຂ້ອຍກໍເລີຍຕໍ່ເພິ່ນເຫຼັ້ນໆວ່າ 200 ໄດ້ບໍ່? ເພິ່ນຂາຍໃຫ້ ສະຫຼຸບແລ້ວສາມຖົງ 200 ພວກເຈົ້າ. ຂ້ອຍກໍເລີຍຊື້ນຳເພິ່ນມາຫຼາຍໆເຕີບເດ້ອັນນີ້ເນາະ. ມາປິດປີກປິດຕີນມັນອອກ ແມງກີນູນນີ້ມັນຊິຍາກ ຫຼືວ່າມັນເສຍເວລາກັບຕອນປິດປີກປິດຕີນມັນນີ້ແຫຼະພວກເຈົ້າເອີຍເນາະ. ປິດໄປປິດມາ ປິດແຕ່ປີກລະຕີນມັນຢ່າມັນ ເອົາໄປລ້າງທຳຄວາມສະອາດພວກເຈົ້າ ຫຼາຍແທ້ຫຼາຍວ່າເລີຍ. ລ້າງຈັກສອງນ້ຳສາມນ້ຳກໍວ່າກັນໄປ ຫຼືວ່າໃຜຊິບໍ່ລ້າງກໍແລ້ວແຕ່ເນາະ. ອັນນີ້ຄືແລ້ວແຕ່ຄວາມສະດວກຂອງແຕ່ລະຄົນ. ພວກເຈົ້າລ້າງແລ້ວເອົາໄປຂົ້ວເລີຍເນາະ ຂົ້ວໃສ່ເຕົາແກັສ. ມື້ນີ້ຄ້ານກໍ່ເຕົາຖ່ານ ຫຼືວ່າບໍ່ໄດ້ໃສ່ໝໍ້ອົບເນາະ. ຂົ້ວນີ້ຂ້ອຍໃສ່ຫົວສີໄຄລົງໄປໜ້ອຍໜຶ່ງ ຄັນໃຜມີໃບຂີ້ຫູດກໍໃສ່ລົງໄປກໍໄດ້ເນາະ ຫຼືຊິໃສ່ໃບເຕີຍກໍໄດ້ຄືກັນເນາະ. ອັນປຸງລົດນີ້ຂ້ອຍຊິໃສ່ເກືອ ຜົງນົວ ແລ້ວກໍລົດດີຄືເກົ່າພວກເຈົ້າ. ຕອນຂົ້ວນີ້ແນະນຳໃຫ້ໃຊ້ໄຟອ່ອນໆ ຫຼືວ່າໄຟກາງໆເລີຍ ເພາະວ່າຖ້າເຮົາໃຊ້ໄຟແຮງຫຼາຍມັນຊິໄໝ້ ແລ້ວມັນຊິບໍ່ແຊບນະພວກເຈົ້າ. ຂົ້ວໄປເລື້ອຍໆ ຫຼືວ່າຂົ້ວຈົນໃຫ້ມັນຟົດ ຫຼືວ່າມັນແຫ້ງນ້ຳຈັ່ງຊີ້ ຂົ້ວໄປຂົ້ວມາ ມັນກໍຈະປະມານນີ້ເລີຍ. ຄັນມັນກອບໄດ້ທີ່ ບາດນີ້ເຮົາກໍລອງຊີມເບິ່ງລົດຊາດ ຄັນວ່າມັນໂອເຄແລ້ວຈັ່ງຊີ້ ເຮົາກໍຊິຕັກໄດ້ເລີຍເດ້. ຄັນວ່າຂົ້ວຫຼາຍມັນກໍຊິໄໝ້ ແລ້ວກໍຊິຂົມເກີນໄປ. ແຕ່ບາງຄົນນີ້ກໍມັກແບບວ່າກອບໆຈັ່ງຊີ້ ແຕ່ສ່ວນໂຕຂ້ອຍມັກແບບວ່າຍັງເປັນໄດ້ຫຍ້ຳໜຽວໆແດ່ຈັກໜ້ອຍຈັ່ງຊີ້ນະ. ເອົາມາກິນເປັນແນວກັບເຂົ້າ ຫຼືວ່າຈະເອົາໄປກິນເປັນກັບແກ້ມກໍໄດ້ຄືກັນພວກເຈົ້າ. ສ່ວນໂຕຂ້ອຍໄດ້ທັງສອງເລີຍ ແຕ່ວ່າມື້ນີ້ຢ່າງທີ່ບອກ ຈະເອົາມາກິນກັບເຂົ້າໜຽວກັບແຈ່ວຜັກອີ່ຄູ. ຜັກອີ່ຄູຊື້ມາແຕ່ປາກຊ່ອງ ມັດໜຶ່ງ 20 ພັນ ຕຳແຈ່ວສາມລອບແບບທັນເບິດຢູ່ເນາະ. ຕຳແຈ່ວຜັກອີ່ຄູບໍ່ໄດ້ມີຫຍັງຍາກພວກເຈົ້າ. ຈີ່ໝາກເຜັດໃສ່ແລ້ວ ຫຼັງຈາກນັ້ນເຮົາກໍເອົາເກືອແປ້ງນົວລົງໄປໃສ່ໂລດ ບໍ່ໄດ້ມີຫຍັງຍາກ. ຕຳຈົນໃຫ້ມັນລະອຽດໄດ້ທີ່ ບາດນີ້ຈັ່ງໃສ່ປາແດກ. ໃຜຊິໃສ່ປາແດກຫຍັງກໍໄດ້. ສ່ວນໂຕຂ້ອຍມັກປາແດກພູແສງຈັນ ເພາະວ່າຕົ້ມເອງເນາະ ແຊບຫຼາຍວ່າຊັ້ນ. ຕົ້ມເອງສະບາຍໃຈຫາຍຫ່ວງພວກເຈົ້າ. ໃສ່ນ້ຳປາແດກລົງໄປແລ້ວ ເອົາເຂົ້າມາຊີມເບິ່ງ ຄັນວ່າມັນແຊບ ຫຼືວ່າມັນໂອເຄແລ້ວ ກໍແມ່ນວ່າຕັກເສີບໂລດ ເອົາໄປກິນກັບແມງກີນູນ ເມື່ອກີ້ທີ່ບອກພວກເຈົ້າເອີຍ ຄວາມເລີດບໍ່ໃຫ້ເວົ້າເລີຍເນາະ. ເຂົ້າໜຽວຮ້ອນໆ ແຈ່ວຜັກອີ່ຄູຫອມໆ ແມງກີນູນຂົ້ວມັນໆ ໃໝ່ໆໂລດ ຈັ່ງຊີ້ເນາະ. ເຂົ້າໜຽວນີ້ມາຫຍິບແມງກີນູນ ແລ້ວກໍມາຄຸຍແຈ່ວຈັ່ງຊີ້ ບາດນີ້ກໍເອົາໝ່ຳເຂົ້າປາກໂລດ. ບູ້ຍ ແຊບແທ້ແຊບວ່າພວກເຈົ້າ.